ບາຍດີເນາະພໍ່ແມ່ພີ່ນ້ອງ. ອັນນັ້ນ ຫຼັກ 19 ເລີຍຫັ້ນເດີ. That's from ທ່າງ່ອນ right there. And ຖ້າຢູ່ລົງໄປເປັນທ່າງ່ອນເດ້ ຖ້າເຮົາຂີ່ກັບຄືນນີ້ນະ ເຮົາຂີ່ລົງໄປວຽງທາງນີ້ນະ ເປັນທາງໄປວຽງນີ້ນະ. ແລ້ວກໍ ແລ້ວກໍມາ 7-Eleven ຢູ່ນີ້ ນີ້ເປັນ 7-Eleven ນະນີ້. So they got five star right there. ແລ້ວກໍຂາຍໄກ່ຂາຍຫຍັງ ແລ້ວກໍ so they have booths, every booth. So this way, I'm gonna have my own little ແບບ stand ເຮົາເອງນີ້ແຫຼະ ເຮົາຊິ 'cause ມີຕັ່ງເບິດແລ້ວເນາະ. So they got table and everything already. So ອັນນີ້ຄື 7-Eleven. So everybody got their own booth ຢູ່ນີ້ booth ເຂົາເອງ. So ມີຕັ່ງເບິດແລ້ວກໍມາວິວເບິ່ງເນາະ. So they got gas station right there. So it busy right now. ກາງຄືນແບບຄົນກໍອອກມາຫຼາຍກາງຄືນແບບນີ້ນະ. So I mean, it's open for 4 ໂມງເຂົາເປີດ. So 4 ໂມງເປີດ ແລ້ວກໍຈົນ 4 ໂມງເຊົ້າ. You could stay till 4 ໂມງເຊົ້າພຸ້ນແຫຼະ. So the first stand, so my stand gonna be stir fry. ເຮົາເຮັດ stir fry. ສະບາຍດີແກະ. ອັນມີເບຍອີ່ຫຍັງອີກ ຈັ່ງໃດ ເອີຍ ມາ ມາ ເປັນຂາຍເບຍ ຂາຍແບບມີ shot too. They got the drink, special drink too. ມີເບຍຫຍັງເບິດ. Then they got all this ແບບມີອີ່ຫຍັງ ເຂົາເອີ້ນອີ່ຫຍັງນີ້ນະ? ຍຳຈີນ. ຍຳຈີນບໍ່? ອໍ ມີຍຳຈີນເນາະ ແບບ ແລ້ວກໍຍຳຈີນຢູ່ນີ້ ແລ້ວກໍຊິໄປເບິ່ງຈັກໜ່ອຍ ແລ້ວກໍ so they got ມີ ໂອ້ ໄສ້ກອກຄືກັນ inside ໄສ້ກອກ. I think this one got good, good, like snack, the snack food. ໄສ້ກອກ ແລ້ວກໍ shrimp, all that. So over here ສະບາຍດີເນາະ. ໂອ້ they got like sweet ເນາະ. ເຮັດອີ່ຫຍັງນີ້ໂຕນີ້? ອໍ ເປັນ crepe ຫັ້ນນະ. ອໍ so it's like a crepe. So this is all he got right here, man. Sweet, you know. The price, you know, 20, 10. Good, decent, you know. Here in 7-Eleven, you know. Let's go interview the ສະບາຍດີເອື້ອຍ. ສະບາຍດີ. ຈັ່ງໃດ ເປີດ busy ຢູ່ບໍ່ມື້ນີ້? ໂອເຄຢູ່. ໂອເຄຢູ່ບໍ່? ແມ່ນ. ໂອ້ ຍຳແບບນີ້ບໍ່? ແມ່ນ. ແມ່ນໆ. ຖ່າຍລູກຄ້າໄດ້ແມ່ ລູກຄ້າຄົນສວຍ. ໂອ້ ລູກ ເຈົ້າ ຄົນສວຍຫຼືຄົນສວຍ? ເຈົ້າເປັນອັນນັ້ນເດ້ ເຈົ້າເປັນ host ເດ້. ມາບອກເຮັດເຫິງແລ້ວບໍ່ນີ້ນະເຈົ້າ? ຮະ? ເຮັດເຫິງຢູ່ບໍ່? ເຮັດມາເຫິງແລ້ວບໍ່? ຂາຍຍຳຈີນມາແຕ່ຂີດ 4,000 ກີບ ຈົນດຽວນີ້ຂີດໜຶ່ງ 20,000 ກໍປະມານ 7-8 ປີ. ໂອ້ ເຮັດມາ 7-8 ປີແລ້ວເນາະ ກໍເປັນ pro ເລີຍແຫຼະຕອນນີ້ເນາະ. ກໍໂອເຄ. ໂອເຄ ພໍໄປໄດ້. ໂອ້ ມີ you just got off work ບໍ່? ໂອ້ ມາຣີວິວ ມາຣີວິວແຖວນອກນີ້ແຫຼະ. ມາຄົນດຽວນະ ລົດເຮົານີ້ແຫຼະ. ສະບາຍດີ again ເນາະ. ເອີຍ ຢູ່ໃນ YouTube again. ເຮັດງານຈັ່ງໃດ? ເຮັດງານຢູ່ Body Shop ບໍ່ນີ້ນະ? Yeah, it's alright. Alright. You know, better than to stay home. Yeah, have something to do. So ເຮົາມາຄຸຍກັບ her, she's like the main one here. Yeah. So I might open my little stand out here ແບບນີ້ like I do my stir fry ຫັ້ນແຫຼະ. ແບບຄືເຮົາເຮັດ food truck ຫັ້ນແຫຼະ. ເຮົາກໍຊິເປີດວັນສຸກ ວັນເສົາ ວັນອາທິດ ເປີດ 3 day for now ເຮັດໄປກ່ອນ ແຕ່ I don't know if I get busy or something, then open every day ຫັ້ນແຫຼະ. ແລ້ວມຶງຍັງບໍ່ເຮັດຊອຍບໍ່? ເອີ ຄັນວ່າມັນ busy ເດ້. ຊິເອົາໄອ້ສັກ. You know, I gotta, you know, like, get out right now. Yeah. I'm like, Yeah. Yeah, this perfect time. I mean, extra money. Yeah. I mean, ຕອນຄົນເຂົ້າມາຫຼາຍເລີຍ. Yeah. Yeah. ຄົນເຂົ້າ Yeah, right now it's popping. ໂອ້ ຈົນເຮົາເຊົາພຸ້ນແຫຼະ. You wanna come hang out with me here a little bit? I'm gonna chill with her for a little bit. Shower first. Okay, yeah. I'll be here. I'm just gonna review the place and interview her for a little bit. Yeah. ອູ້ ດຽວນີ້ຄົນອອກມາຫຼາຍດຽວນີ້. It's like ແບນ ຄົນແບນພາຍເນາະ. At night time, everybody coming out. Daytime is hot though. Yeah. Yeah. 7-Eleven ນີ້ຄົນກໍມາຫຼາຍ. So, you know, I think it's good, you know, for me to come open here. So I pay only like 50 bucks a month. So, I mean, Bucks a month. Yeah, it's good. I mean, maybe you and Suck come help me. I don't know, I was trying to hit Suck up, but I saw Suck over there at ທ່າເຮືອ. Oh, yeah? He went ທ່າເຮືອ with the neighbor. Were you there last night at the ປີ້ງງົວ place? Yeah. I saw you. I saw you. I think I saw you. I passed by. I came here too yesterday. Yeah. So I just talked to her. ມາແຕ່ Yeah. ເມືອງໜອງແຄບໍ່? ອໍ ມາຈາກເມືອງ Yeah, you wanna come later? Come, you know, come chill. You have, you know, come chill for a little bit. Okay. Okay, I'll be here. ເອົາ ຊື່ຫຍັງ? ຊື່ນົກເນາະ. ສະບາຍດີເອື້ອຍນົກເນາະ. ສະບາຍດີ. ນີ້ແມ່ນຮ້ານເພິ່ນເດີແຖວນີ້ນະ ຢູ່ 7-Eleven ນີ້. ເຮັດມາ 8 ປີແລ້ວບໍ່? ເຮັດຢູ່ນີ້ຈັກປີແລ້ວ? ເຮັດຢູ່ນີ້ ຂາຍຢູ່ນີ້ປະມານ 4 ເດືອນ. 4 ເດືອນແລ້ວບໍ່? ແມ່ນ. 4 ເດືອນ ຈັ່ງໃດ? ໂອເຄ Busy ເດ້ເນາະ. ຄົນກໍມາຫຼາຍ ຕອບໂຈດຢູ່ຫຼາຍ. ຄັນເປັນສຸກເສົາອາທິດກໍຄົນຈະຫຼາຍ ເປັນວັນຢຸດຄົນກໍຈະຫຼາຍ. ແຕ່ວ່າເລີ່ມມາຂາຍຢູ່ນີ້ປະມານໄດ້ 4 ເດືອນ ແຕ່ວ່າອາຊີບທີ່ໄປຂາຍນີ້ແມ່ນຂາຍນຳງານ ແບບບຸນພະເວດ ບຸນບັ້ງໄຟ ປະມານນີ້. ເຂົາຕໍ່ເຮົາບໍ່? ເຂົາມາຄຸຍກັບເຮົາບໍ່ວ່າ ເອີຍ ເຮົາມີບຸນ ເຈົ້າມາເຮັດໃຫ້ເຮົາໄດ້ບໍ່? ເຂົາມາຖາມເຈົ້າບໍ່? ແມ່ນ ເຮົາມີຄອນແທັກກັບວົງດົນຕີເນາະ ກັບຄອນເສີດ ກັບແບບວົງໃຫຍ່ໆ ເຂົາຈະມີເບີລະ ອັນ ຖ້າເຂົາເຈົ້າລົງແບບບຸນບັ້ງໄຟວັງວຽງບໍ່ ວັງວຽງເຟສຕິວັລບໍ່ ງານໃຫຍ່ໆ ພະທາດຫຼວງອີ່ຫຍັງນະ ບຸນຊ່ວງເຮືອຊີ້ ເຂົາກະຕິດຕໍ່ຫາເຮົາ ໄປເຊົ່າສະຖານທີ່ປະມານນີ້. ໂອ້ ກໍດີແຫຼະແບບນັ້ນເນາະ. ແມ່ນ ກໍມີ business ຂຶ້ນຫຼາຍຄືກັນຕອນນີ້. ໂຕນັ້ນມັນແຮ່ງຊິໄດ້ເງິນດີ ໂຕແບບໄປບຸນອີ່ຫຍັງຫັ້ນນະ ຄົນຫຼາຍ ຄືຊິມີ. ແຕ່ວ່າຊ່ວງນີ້ມັນຈະເປັນໜ້າເທດສະການບຸນບັ້ງໄຟ. ແມ່ນ. ຖ້າວ່າມີໂອກາດໄປລອງ ຕອບໂຈດ. ແມ່ນ. ໂອເຄ ແລ້ວເຈົ້າຂາຍຫຍັງແຫຼະ? ຄັນຊັ້ນ ເຈົ້າມີແຕ່ຂາຍແຕ່ອັນນັ້ນບໍ່? ຂາຍຍຳຈີນ. ຍຳຈີນເນາະ ຍຳຈີນກັບເບຍ. ແມ່ນ. ຕ້ອງໄດ້ເຮັດໄປ ຕ້ອງໄດ້ຮູ້ໄປແຫຼະ. ກ່ອນທີ່ເຂົາເຈົ້າຊິເປັນເສດຖີ ເຂົາເຈົ້າກໍລອງມາເບິດແລ້ວ. ເອີ ລອງມາ ລອງອັນນີ້ ລອງອັນນີ້ ລອງອັນນັ້ນ. ມັນບໍ່ຖືກ ກະເຮົາກໍມີຄວາມຮູ້ຫັ້ນແຫຼະ. ແມ່ນ. ຖ້າບໍ່ໄດ້ ເຮົາກໍມີຄວາມຮູ້. ແມ່ນ. ມັນ ຂ້ອຍວ່າປະມານນີ້ແຫຼະ ໂອເຄ ປະມານນີ້. ແຕ່ວ່າຂາຍຢູ່ນີ້ກໍ ມື້ໄດ້ຂາຍນີ້ບໍ່ຫຼຸດແລ້ວ ກຳໄລມື້ລະ 1 ລ້ານກີບຫາ ກຳໄລແນ່ເນາະ. ແມ່ນ ກຳໄລ ຫັກຈາກຕົ້ນທຶນອອກໄປ. ອໍ ແຕ່ວ່າກະ ກໍດີແຫຼະ. ມັນໝາຍຄວາມວ່າຄືເຮົາຕັ້ງເປົ້າຂອງເຮົາໄວ້ຫຼາຍສ່ຳໃດ ມື້ໜຶ່ງກໍສ່ຳໃດ ເດືອນໜຶ່ງສະເລ່ຍຖືກເທົ່າໃດ ຄ່າໃຊ້ຈ່າຍເຮົາມີເທົ່າໃດ ແບບນັ້ນ. ແມ່ນ. ຫັກຄ່າເຊົ່າສະຖານທີ່ ຫັກກິນຢູ່ ນ້ຳມັນ ລູກນ້ອງຊີ້ນະ ປະມານນີ້ນະ. ເຈົ້າສະເລ່ຍໃຫ້ມັນໄດ້ຢູ່ເທົ່າໃດ ຖ້າບໍ່ເຮັດເລີຍກໍແຮ່ງເນາະ ຖ້າເຮັດກໍໂອເຄ. ເຮັດກໍພໍມີຄວາມຮູ້ໄປຫັ້ນແຫຼະ. ແມ່ນໆໆ. ໂອເຄ ໂອເຄ ເພາະວ່າ ລາວເພ ອໍ ບໍ່ຮູ້ວ່າຊິຈັກໂມງ ແຕ່ວ່າມາແນ່ນອນ ແຕ່ຢາກຊ້າປະມານນີ້. ຂ້ອຍກໍເລີຍບໍ່ຢາກໄປກົດດັນລາວ. ອໍ ແລ້ວຜູ້ໜຶ່ງຫັ້ນໄປໄທແລ້ວ ໂທມາ ນະ ໄປຢູ່ກຸງເທບແລ້ວ ໄປຢູ່ກຸງເທບ. ມາບໍ່ໄດ້ກັບມາຄືນເລີຍບໍ່ນີ້? ປະມານອີກເດືອນໜຶ່ງ ເພິ່ນໄປເຄຍງານເພິ່ນ ແລ້ວເພິ່ນກໍຊິກັບມາຊ່ອຍແບບ ອໍ ຮ້ານເຫຼົ້າຮ້ານຫຍັງ. ອໍ ແບບນັ້ນ ຜູ້ໜຶ່ງຊິມາຊ້າ. ແມ່ນ ຜູ້ໜຶ່ງຊິມາຊ້າ. ຜູ້ໂຕໃດຫັ້ນຊິມາຊ້າ? ຜູ້ຍິງ. ອໍ ນ້ອງສາວຜູ້ທີ່ລົດເພນີ້ແຫຼະ. ອໍ ຜູ້ຊື່ຝົນ. ອໍ ຊິມາຊ້າ. ແຕ່ວ່າກໍຕອນແລງກໍໂອເຄເນາະ ອາກາດ ແມ່ນ ຄົນຫຼາຍ ແບບ ນັ່ງຊິວໆ ອາກາດ ກໍພໍເຮັດພໍຢູ່ໄປແບບນັ້ນແຫຼະ. ຖ້າວັນເສົາເນາະ ວັນສຸກວັນເສົານີ້ນະ ຊິມາລອງເບິ່ງ ຊິ ຊິເຮັດອີ່ຫຍັງເບິ່ງຊິ ແລ້ວແຕ່ເມນູ ເຈົ້າຖະໜັດອັນໃດຈະເຮັດອັນນັ້ນ. ຂ້ອຍຊິມີແຕ່ສາມເມນູຊື່ດອກ ມີແຕ່ສາມ. ຄັນມີເຂົ້າມີຫຍັງບໍ່? ມີ ຊິເຮັດແຕ່ຜັດໄທຂີ້ເມົາກັບຜັດຊີອິ້ວ. ໂອ້ ໄດ້ ໂອເຄ. ວ່າຊິເຮັດເຂົ້າຜັດຢູ່ ແບບເຂົ້າຜັດເຮົາຕ້ອງໄດ້ໜຶ້ງເຂົ້າອີ່ຫຍັງແຫຼະ. ເຂົ້າເຮົາກໍຫຸງມາເລີຍ. ຫຸງມາຢູ່ເຮືອນເນາະ. ເອີ ຫຸງມາເລີຍ ໃສ່ລົດມາເລີຍ. ໃສ່ລົດ ທຸກຢ່າງເຈົ້າຕຽມມາຢູ່ ເຈົ້າຕຽມມາເປັນໂຟມແມ່ນບໍ່ ແບບປະມານລັງໂຟມຂາວເນາະ. ໂດຍ ແລ້ວເຈົ້າກໍລ້າງ ແລ້ວເຈົ້າກໍໃສ່ເປັນບລັອກ ເປັນບລັອກ ເປັນບລັອກມາ. ອັນນີ້ຂ້ອຍບໍ່ໄດ້ສອນໄດ໋ ແຕ່ວ່າແນະນຳກັນຫັ້ນນະ. ອໍ ໃສ່ເປັນບລັອກ ເປັນບລັອກມາ. ແມ່ນ. ອໍ ແບບຜັກເຮົາ ພ້ອມຂາຍເລີຍ ແບບເປີດຮ້ານປຶບພ້ອມຂາຍເລີຍ ເພາະວ່າບາງຄັ້ງລູກຄ້າມັນຈະມາຕອນເວັນແດ່ ປະມານ 4 ໂມງຫາ 5 ໂມງ ມັນຈະເປັນເດັກນ້ອຍເລີກໂຮງຮຽນນະ ໂຮງຮຽນກາຍມາ ແລ້ວກະຄົນມາຕະຫຼາດ ບໍ່ໝາຍວ່າ ຊ້ຳເຂົາຫິວເຂົ້າເນາະ ຕອນ 4 ໂມງເຂົາເລີກໂຮງຮຽນເດັກນ້ອຍເນາະ. ປະມານ ແມ່ນ ແລ້ວເຈົ້າມາເປີດຂຶ້ນຮ້ານແລ້ວກໍຕຽມຂາຍເລີຍນະ. ແມ່ນ ຄວາມໝາຍຄືແບບຖ້າມາແລ້ວເຮົາມາງົມຢູ່ນີ້ອີກ ມັນຈະເສຍເວລາອີກ. ມາເລີຍ ແມ່ນ ບໍ່ຄືຢູ່ແບບຮ້ານອາຫານເນາະ ເຮົາໄປຈັດໄປຕຽມໄປຫຍັງ. ແມ່ນ ບັດນີ້ເຮົາເຮັດຢູ່ເຮືອນຢູ່ບ້ານເລີຍ ໃສ່ນ້ຳກ້ອນ ແລ້ວກໍໃສ່ຜັກ ໃສ່ນ້ຳກ້ອນ. ໂອເຄ ເຂົ້າເຮົາກໍຫຸງມາ ຫຸງ ແມ່ນ ແມ່ນ ຫຸງມາແບບໜ້ອຍໜຶ່ງ ໂລໜຶ່ງກ່ອນ. ໂອເຄ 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 ເປີດຮ້ານໃໝ່ ດຽວກໍຕ້ອງມີຄົນມາອຸດໜູນ ດຽວຊິເປັນ ເຈົ້າກໍຮູ້ເນາະ. ໂອເຄ ຂ້ອຍມີສີ່ເມນູໃນຕານີ້ນະ ເຂົ້າຜັດ ແມ່ນ ຜັດຊີອິ້ວ ຂີ້ເມົາ ກັບຜັດໄທ. ໂອເຄ ແມ່ນ ແລ້ວກໍເຮົາກໍມີປ້າຍເມນູອາຫານປະມານນີ້ ເຈົ້າກໍລິສເລີຍວ່າມີເທົ່າໃດ ເທົ່າໃດ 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 ຜັດທະເລເທົ່າໃດ ເຂົ້າຜັດໝູເທົ່າໃດ. ຊີ້ນຂ້ອຍມີແຕ່ຊິໃສ່ສອງອັນ ໃສ່ແຕ່ໄກ່ກັບກຸ້ງສອງອັນ ບໍ່ໃສ່ຫຼາຍ. ຫຼືວ່າຖ້າວ່າໄກ່ນີ້ມັນໄດ້ໃຊ້ຈັກເມນູ ເນື້ອໄກ່ທີ່ຊື້ມາມັນຈະໄດ້ໃຊ້ຈັກເມນູ? ໃສ່ເບິດຫັ້ນແຫຼະ ເຂົາຢາກໄລ່ ມີແຕ່ເຂົາໃຫ້ເລືອກໄກ່ຫຼືກຸ້ງ ໄກ່ຫຼືກຸ້ງ ມີແຕ່ສອງເມນູຫັ້ນແຫຼະ. ແຕ່ຂ້ອຍ ເບິດສີ່ອັນ ເຮົາຢາກກິນເຂົ້າຜັດໄກ່ ເຂົ້າຜັດ ຜັດຊີອິ້ວໄກ່ ຂີ້ເມົາໄກ່ ແບບນັ້ນ ຜັດໄທໄກ່ ຫຼືຢາກໄລ່ຜັດໄທກຸ້ງ ຂີ້ເມົາກຸ້ງ ແບບນັ້ນນະ. ມີແຕ່ສອງ ບໍ່ຢາກເຮັດຫຼາຍເທື່ອ ເຮັດເລັກໆໜ້ອຍໆໄປ ເພາະເລີ່ມຕົ້ນ ຖ້າມັນເປັນໄປໄດ້ ຖ້າເຮົາແບບ busy ແບບມີຄົນມັກຂອງເຮົາຫຼາຍ ເຮົາກໍຊິຈ້າງຄົນມາ ຊິເອົາເຕົາອີກມາສອງເຕົາ ເຮົາມີເຕົາອັນດຽວດຽວນີ້ ເຮົາຊິເລີ່ມອັນດຽວກ່ອນ. ໂອເຄ ໂອເຄ ຖ້າເຂົາມັກຂອງເຮົາ ແລ້ວເຮົາກໍຊິເລີ່ມເອົາສອງສາມເຕົາມາ ຕອນນີ້ເອົາ ແມ່ນ ເລີ່ມຈາກນ້ອຍໄປຫາໃຫຍ່ ໄປຫາໃຫຍ່ ແມ່ນ ບໍ່ຟ້າວລົງແບບນັ້ນເລີຍ ແຕ່ວ່າເຮົາກໍຕ້ອງເບິ່ງຖານລູກຄ້າວ່າມັນ ລົດຊາດຂອງເຮົາກັບຄົນລາວໄດ້ບໍ່ ເຂົາເຈົ້າກິນລົດຊາດດຽວກັນບໍ່ ເຂົາເຈົ້າມັກບໍ່ ປະມານນີ້. ແມ່ນ ກັບແບບເຮືອນເຮົາມັນກໍເຮັດຮ້ານອາຫານໄດ້ຄືກັນນະ. ແມ່ນ ເຮົາກໍຊິມາເຮັດຢູ່ນີ້ກ່ອນ ວ້າ ເບິ່ງພຸ້ນນະ ດຽວນີ້ກຳລັງ 6 ໂມງເນາະ 6 ໂມງຄົນມາບັກຫຼາຍໜຶ່ງມື້ນີ້. ຄືແບບ ໂອເຄ ລັກ ດຽວນີ້ຄືບໍ່ໂອເຄ ຄືແມງວັນນີ້ນະ. ຄືບໍ່ມີແນວປິ່ນຫັ້ນນະເອື້ອຍ ແບບເຂົາເອົາແບບ ແມ່ນ ພັດລົມຫັ້ນນະ ເອົາພັດລົມ ຢາກໄດ້ຢູ່ ວ່າຈະໃສ່ ເອົາມາໃສ່ ພໍໃຫ້ມັນໄລ່ແມງວັນຫັ້ນແຫຼະເນາະ. ຍຳອັນນີ້ນີ້ມັນຕ້ອງມີແມງວັນໄດ໋ ພວກອາຫານແບບ ແມ່ນ ແບບທາງລຸ່ມຈະໃສ່ນ້ຳແຂງບໍ່ນະ? ແມ່ນ ແລ້ວມັນກໍເປື່ອຍ. ອໍ ມັນກໍເປື່ອຍ. ແມ່ນ ນີ້ເດ້ ເປັນ ອໍ ມັນເປັນແບບນັ້ນ ເປັນຖາດຈັ່ງຊີ້ ແລ້ວເຮົາເອົານ້ຳແຂງໃສ່. ອໍ ສ່ວນລາວກໍມີຖ້ວຍອະໄລ so I'm gonna make mine to go so ເຮົາບໍ່ຫາໄດ້ໃສ່ຖ້ວຍໃສ່ບ່ວງ ເຮົາກໍມີ to go ອັນນັ້ນກໍຢູ່ ເປັນປ້ຳນ້ຳມັນຢູ່ so the gas go down too ຫຼາຍເລື່ອງນີ້ມັນຄ່ຳ ມັນຄົນອອກມາຫຼາຍເດ. I think it's good for me to start off right here. No, it's busy. ຄົນມາຫຼາຍ. So today is, you know, today is Monday. Monday is packed. Wow. I was just gonna do on the weekend, but wow, like, seem like every day is like this. Yeah. ເຈົ້າກໍເຮັດເກັ່ງເດ້. ແມ່ນ. ງໃສ່. ໂອ້ ໂອເຄ ໜ້າກິນບໍ່? ພື້ນນະ ເປັນ sesame seed. Yeah ມັນ spicy ໜ້ອຍໜຶ່ງ. Spicy. Yeah ແລ້ວແຕ່ເຮົາສັ່ງ. So that's how she serve. ປະມານນີ້ ນີ້ ມີອັນນີ້ ມີນີ້ ເພາະວ່າແຂກເຂົ້າມາປຸບ ນັ່ງປຸບ ຂ້ອຍກໍບອກວ່າ ຈະມີຕຳ ມີຍຳ ມີເຂົ້າຜັດ ມີຜັດໄທ ອະໄລທຳໄມ ຫຼື ຖ້າເປັນໄປໄດ້ນະ ເຮັດເປັນໂບຣຊົວເນາະ ມັນເປັນອັນອາຫານ ລາຍການອາຫານນະ ເຮົາກໍແປະໃສ່ໂຕະ ປະມານນີ້. ຖ້າເຮົາບໍ່ມີເວລາຊິຍ່າງມາແບບ ຕ້ອງມີເມນູເນາະ. ແມ່ນ ເມນູຫັ້ນແຫຼະ. ເຮົາຊິເຮັດເມນູອອກ ແລ້ວເຮັດມາ ໃຫ້ເອົາມ້ຽນໃນໂຕະເນາະ. ແມ່ນ ເຮັດເປັນສີ່ສ່ຳນີ້ ສ່ຳໜ້ອຍໆ ສ່ຳນັ້ນ ແລ້ວກະອັດແຂງໃຫ້ເປັນ ມັນກັນນ້ຳຫັ້ນນະ ໃຫ້ ມັນກັນນ້ຳ yeah. ໂອເຄ ແລ້ວກະເຮັດມາແລ້ວກະແບບຜັດໄທລາຄາເທົ່ານີ້ ຜັດໄທກຸ້ງ ຜັດໄທໝູ ເຂົ້າຜັດກຸ້ງ ເຂົ້າຜັດໝູ ປະມານ ເຮັດລາຄາລິສມາເລີຍ. ຖາມແດ່ ວາງລາຄາສ່ຳໃດ ແບບວ່າລາຄາໂຕມັນຊິດີຫັ້ນນະ ມັນ ລະດັບ ມັນຊິພໍ ເກຣດເຮົາມັນ ຢູ່ເມກາເຮົາຂາຍຖ້ວຍລະ 13 ດອນ 13 ດອນກະ 300,000 ປາຍ. ເພາະເຮົາບໍ່ຂາຍ ແມ່ນ ເພາະເຮົາບໍ່ຂາຍສ່ຳນີ້ ສ່ຳນັ້ນນະ ຢູ່ເມືອງລາວນີ້ ກະວ່າເທົ່າໃດ ວ່າຈະວ່າ 50 60 ບໍ່ ຫຼືຈັ່ງໃດ? ກໍປະມານນີ້. ທະເລໃສ່ 70 ບໍ່? ທະເລ ລອງເບິ່ງ ເອົາປະມານເອົາເບສິກກ່ອນເນາະ ເລີ່ມໆຫັ້ນນະ ເລີ່ມໆ ແມ່ນ ວ່າເທົ່າໃດ? ປະມານ 65 ກໍໄດ້. 65 ໂອເຄ ທະເລ 65 ບັດທຳມະດາແບບໄກ່ 60 ເນາະ. ແມ່ນ 60 65. ແມ່ນ. ໂອເຄ ໂອເຄ ປະມານນີ້. ເອົາປະມານນີ້ ເພາະວ່າເຮົາກໍເບິ່ງສະຖານທີ່ ຄ່າເຊົ່າອີ່ຫຍັງແດ່ ແມ່ນ ແບບໄລ່ສະເລ່ຍ ບໍ່ໃຫ້ລົງທຶນ ແລ້ວກໍບໍ່ໃຫ້ຂາດ ບໍ່ເກີນທີ່ເຮົາຂາຍໄດ້ຫັ້ນນະ. ແມ່ນ. ເບິ່ງຖານລູກຄ້າວ່າ ລາຄາ 60 ນີ້ໂອເຄ ເຂົາເຈົ້າໂອເຄກັບເຮົາ ມັນຊິໂອເຄຢູ່ບໍ່? ແມ່ນ. ຖ້າມັນບໍ່ໂອເຄ ເຮົາກໍຕັດລົງ ອັນນີ້ບໍ່ຜິດ ຄືເຮົາສະເໜີໄປກ່ອນ. ເຮົາກໍບໍ່ຮູ້ແມ່ນບໍ່? ເຮົາກໍຍັງມາເບິ່ງຢູ່ວ່າເຮົາຊິໃສ່ລາຄາຫຍັງ. ໃຫ້ເຈົ້າໝັ້ນໃຈໃນຝີມືຂອງເຈົ້າ ແລ້ວເຈົ້າວາງລາຄາໄປເລີຍ ກາງໄປເລີຍ ຫ້າມເຮັດຖືກແລ້ວມາປັບລາຄາຂຶ້ນ ດັ່ງນັ້ນມັນເປັນໄປບໍ່ໄດ້. ເຈົ້າໝັ້ນໃຈໃນຝີມື ແລະ ລົດຊາດຂອງເຈົ້າ. ໂອ້ 60 ຂ້ອຍກິນ. ສີມືຂ້ອຍນີ້ ໂອເຄ number one ຍ້ອງຕົວເອງອີກ. ບໍ່ no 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 ເຮົາໝັ້ນໃຈ. ຂ້ອຍຊິເຮັດແລ້ວມາໃຫ້ເຈົ້າຊີມເບິ່ງ ເຈົ້າຊິວ່າຈັ່ງໃດເນາະ. ຄວາມໝາຍຄືເຮົາວາງລາຄາຕົວນີ້ໄປເລີຍ. ໂອເຄ ແມ່ນ ຖ້າມີພື້ນຖານລູກຄ້າກິນໄດ້ ເຮົາກໍເອົາຕາມນີ້ໄປເນາະ. ຖ້າເຮົາໝັ້ນໃຈວ່າຝີມືເຮົາແຊບນະ 70-80 ເຂົາເຈົ້າກໍກິນລູກຄ້າ. ແມ່ນໆ. ອ່າຮະ ຄືຍຳຈີນ ຂ້ອຍຂາຍຂີດລະ 20,000 ໂລໜຶ່ງ 200,000 ແຕ່ກະໂອເຄ ລູກຄ້າກໍກິນ. ເຮົາໝັ້ນໃຈໃນຝີມືຂອງເຮົາ ໝັ້ນໃຈໃນສີມືເຮົາ ຊອສເຮົາອີ່ຫຍັງກະ ແມ່ນ ອີ່ຫຍັງກະຊິເປັນແບບສະໄຕເຮົາກະຊິເຮັດແບບຄືຢູ່ເມກາເລີຍ ແບບເຮົາ ຕອນເຮົາເປີດຮ້ານເຮົາເອງຫັ້ນນະ ເຮົາຕ້ອງໄປຮຽນເລື່ອງບໍ່ໃຫ້ໄຂ້ ເລື່ອງວ່າອາຫານມັນຕ້ອງໄດ້ເຢັນ ມັນຕ້ອງໄດ້ຢູ່ໃນຕູ້ເຢັນຕະຫຼອດ ຢູ່ໃນຈັກ temperature ອີ່ຫຍັງ ຕ້ອງໄດ້ຮຽນເບິດວ່າ ເອົາໄກ່ປົນກັບໝູ ປົນກັບອີ່ຫຍັງບໍ່ໄດ້ ປົນກັບຜັກອີ່ຫຍັງບໍ່ໄດ້ ອີ່ຫຍັງກໍຕ້ອງໄດ້ຢູ່ຕ່າງກັນ ອີ່ຫຍັງ ເຮົາຮຽນຫຼາຍຫັ້ນນະ ແບບເຮົາຕ້ອງໄດ້ບໍ່ໃຫ້ແຂກເຮົາໄຂ້ຫັ້ນນະ ແບບນັ້ນ ເລີຍເຮົາກໍມີແບບ ມີແນວເຮັດຂອງເຮົາເນາະ ຕ່າງແຫຼະ. ອ່າຮະ ແມ່ນ. ເຮົາຢາກມາເປີດມາແບບເຮັດຢູ່ໃນແບບໄຟ ເຮົາກຳລັງເຮັດແບບ ແມ່ນໆ ໃສ່ເຕົາແກັສ ເຕົາແກັສ ເຮົາກໍມີແລ້ວ ເຮົາກໍຊື້ມາອີ່ຫຍັງເບິດແລ້ວ ເຮົາກໍຊື້ ມີແຕ່ອັນດຽວ ມີແຕ່ອັນດຽວເລີຍ ອັນໜຶ່ງກ່ອນ ຖ້າມັນເປັນໄປໄດ້ ແມ່ນ ເຮົາເລີຍເພີ່ມ ມາເພີ່ມອີກ ເອົາຄົນມາຊ່ອຍອີກ ແມ່ນ ຫາຄົນມາຊ່ອຍ PR ງາມໆ ໂອ້ຍ ກໍໄດ້ ຮ້ານອາຫານຕ້ອງມີ PR ງາມໆ ຟັງໄດ້ ບໍ່ແມ່ນຮ້ານເບຍ ແມ່ນ ຕ້ອງມີຜູ້ເສີບແມ່ນບໍ່ ໃຊ່ປະ? ຜູ້ເສີບງາມໆ ຜູ້ເສີບກະໄດ້ ເຮົາເອງກະໄດ້ ກະວ່າຈ້າງເຂົາເຈົ້າສ່ຳໃດວະ ເລີຈ້າງເຂົາເຈົ້າແບບ ຄ່າເຂົ້າເສີບຫັ້ນນະ ມື້ໜຶ່ງ ໂອ້ ມັນເວົ້າບໍ່ໄດ້ຢູ່ນີ້ ມັນບໍ່ມີເປັນທາງການ ມັນບໍ່ສາມາດເວົ້າໄດ້ວ່າ ຂັ້ນຕ່ຳເທົ່ານີ້ ສ່ຳນີ້ ສ່ຳນີ້ ມັນບໍ່ສາມາດເວົ້າໄດ້ ມັນເວົ້າເລື່ອງເຮົາຊິ ຄັນຈ້າງເຂົາແບບ ຖືກຫຼາຍກໍບໍ່ໂອເຄ ເຂົາເຈົ້າບໍ່ຢາກທົນວຽກ. ອໍ ແລ້ວກະຖ້າເຮົາເຮັດໄປປະມານເດືອນສອງເດືອນ ເຮົາປະເມີນໄປວ່າຄົນນີ້ເປັນວຽກບໍ່ ບໍ່ຈຳເປັນຕ້ອງມາສອນວຽກຫຼາຍ ແຄ່ບອກ ບອກ ບອກ ບອກລະ ຄົນນັ້ນມັນ ສາມາດຮັບຜິດຊອບວຽກໄດ້ຫັ້ນນະ ກໍຈຶ່ງຄ່ອຍເພີ່ມໄປ. ແຕ່ບໍ່ ປັບລາຄາໄປ. ທີ່ທຳອິດຫັ້ນກໍມີແຕ່ເຮົານີ້ແຫຼະຄົນດຽວກ່ອນເນາະ. ແມ່ນໆ ແລ່ນໄປກ່ອນ ເລີ່ມຕົ້ນຜູ້ດຽວກ່ອນ. ແລ້ວກໍຖ້າມັນເປັນໄປໄດ້ນະ ເຮົາກໍຊິຫາຄົນມາຊ່ອຍຈ້ະ. ໂດຍເບຍ ບໍ່ຕ້ອງຫຍັງຫຼາຍ ບໍ່ຕ້ອງລຸງລັງ ບໍ່ຫຍັງຫຼາຍເລີຍ ແບບຂ້ອຍເກັບຂ້ອຍລ້າງກໍຢູ່ໃນລົດຂ້ອຍເລີຍ ແບບສະອາດ. ແມ່ນ ອີຫຍັງກໍຢູ່ໃນຫັ້ນເບິດ ຊິງ ອີຫຍັງກໍ ເຕົາແກັສອີຫຍັງກໍຢູ່ໃນຫັ້ນເບິດ ເຄີຍເຮັດມາຢູ່. ອັນນີ້ນ້ອງສາວ ອັນນີ້ນ້ອງຊາຍ. ໂດຍ ສະບາຍດີ. ອັນນີ້ກໍນ້ອງຊາຍ ອັນນີ້ກໍນ້ອງຊາຍ ແຕ່ວ່າບໍ່ຢາກໃຫ້ຮ້ອງເອື້ອຍ ມັນເຖົ້າ. ເພິ່ນໄດ໋ ມັນຈະເຖົ້າ. ເຂົາຍັງເກັ່ງຢູ່ ເຂົາຍັງແບບໄວລຸ້ນຢູ່. ເອົາເຂົ້າມາເບິ່ງເນາະ. ສາມມື້ແລ້ວ. ໂອ້ ມີເອື້ອຍມາໃສ່ນ້ຳແຂງຕະຫຼອດເດ້ເນາະ. ແມ່ນ ແຕ່ວ່າດຽວນີ້ຊິປັບໃໝ່ ຊິເອົາພັດລົມມາໃສ່ດີກວ່າ. ເຈົ້າເບິ່ງລູກຄ້າຂາຍແລ້ວມັນກໍເຂົ້າ ເຫັນບໍ່? ເອີ ແມ່ນ. ຂ້ອຍກໍ ແມ່ນເນາະ. ເຈົ້າລ້າງແບບນັ້ນເລີຍ ແລ້ວກໍ ເອົານ້ຳແຂງໃສ່ທາງລຸ່ມເລີຍເນາະ. ແມ່ນ ແລ້ວກໍເອົາໃສ່ທາງໜ້າ. ແມ່ນ. ມັນກໍຊິແລເບິດມື້ເລີຍເນາະ. ແມ່ນໆ ໂອເຄ. ເຈົ້າເອົາແບບຊັ້ນເລີຍ. ຂ້ອຍນີ້ນະ ຂ້ອຍແນະນຳເຈົ້າ ມັນສະບາຍ ເຈົ້າເມືອເຈົ້າກໍຫ້ອມຂຶ້ນລົດໄປເລີຍ. ເຈົ້າກໍໄດ້ໄປ ແຕ່ວ່າຂ້ອຍແນະນຳຄືໃຫ້ໄປລ້າງມາແຕ່ບ້ານ ແລ້ວມັນກໍຊິສະດວກຫັ້ນນະ. ອີຫຍັງເຮັດມາແຕ່ບ້ານເບິດເນາະ. ແມ່ນໆໆ. ເຂົ້າຫຸງອີຫຍັງ ໂອເຄ ໂອເຄ. ອັນນີ້ເຮົາກໍເຮັດມາແຕ່ບ້ານເບິດ. ມັດໃສ່ຖົງມາ ລ້າງ ລ້າງດີໆໆໆ ແລ້ວກໍມາ. ຜັກອີຫຍັງໄປຊື້ມາມ້ຽນເນາະ. ແມ່ນ ແຕ່ວ່າຖ້າຂາຍໃໝ່ ນີ້ລະ. So this all customer. Today is Monday ເດີ ນີ້ນະ ມື້ວັນຈັນເດ້ມື້ນີ້ນະ ວັນຈັນເບິ່ງພຸ້ນນະ. ເປັນວັນທີ 1 ເດືອນ 6 ວັນເດັກນ້ອຍສາກົນ. ວັນທີ 1 ແມ່ນ. ວັນປູກຕົ້ນໄມ້ເດ້. ປູກຕົ້ນໄມ້ບໍ່ແມ່ນ? ມັນກໍເລີຍແບບມີແບບຄົນຫຼາຍນະ. ອໍ ຈຶ່ງມີຄົນມາຫຼາຍຫຍັງເນາະ. ມັນກໍຄື day off ເນາະ ຄັນຊັ້ນຄົນບໍ່ໄດ້ເຮັດ. ໂອ້ຍ ເກືອບຢຽບແມວເລີຍນີ້ເດີ. ໂອ້ຍ ຢຽບລູກຂ້ອຍໄດ໋. ເພິ່ນກໍມາຍ່າງມາຢືນໃກ້ຂາເຮົາຫຼາຍ. ເອີ ຢ່າຢຽບຫຼາຍເນາະ. ໄວ້ ມາຢືນ ເກືອບຢຽບເພິ່ນ. ເອະ ແບບໃສ່ມື້ປູກຕົ້ນໄມ້. ມື້ປູກຕົ້ນໄມ້ບໍ່? ວັນເດັກນ້ອຍສາກົນເນາະ. ວັນເດັກນ້ອຍສາກົນ. ບໍ່ ແບບເດັກນ້ອຍບໍ່ໄດ້ໄປໂຮງຮຽນມື້ນີ້ແມ່ນບໍ່? ແມ່ນໆ ຈະເປັນມື້ພັກ ມື້ພັກ. ໂອ້ ສະເພາະເນາະ ເຫັນຄົນຫຼາຍມື້ນີ້ເນາະ. ມື້ນີ້ເປັນວັນຈັນເດີ. ໂອ້ ຄືເປັນ ເຂົາເຈົ້າຈະພາພໍ່ແມ່ພາລູກພາຫຼານໄປຫຼິ້ນໄປທ່ຽວ. ອໍ ແບບນັ້ນເນາະ. ແຕ່ວ່າຖ້າເຈົ້າເຮັດໂອເຄ ຖ້າເຈົ້າເຮັດໄດ້ເລື່ອງຫັ້ນນະ ແມ່ນເຈົ້າໄດ້ຂາຍດີໃດ໋ ດີ ດີອີ່ຫຼີ. ເພາະວ່າຂ້ອຍສັງເກດວ່າລູກຄ້າ ຖ້າລູກຄ້າເຂົ້າມາປຶບ ລູກຄ້າຈະສັ່ງຕຳ ມັນຈະບໍ່ມີຄົກດຽວ ມັນຈະສາມຄົກຂຶ້ນໄປ ຕຳໝີ່ ຕຳທະເລ ຕຳບັກຫຸ່ງ ຕຳເຂົ້າປຸ້ນ. ແລ້ວບາດນີ້ຂ້ອຍບອກລາວເຮັດເມນູເປັນຊິກເນເຈີຂອງຮ້ານ ຄືມີເມນູເປັນຊິກເນເຈີ ຄືອັນໃດທີ່ມັນເປັນຂອງເມນູຂອງຮ້ານ ລາວກໍແນະນຳ ຄືເຮັດຕຳຖາດບໍ່ ປະມານຖາດມັນຈະມີຫຍັງ ມີເຂົ້າປຸ້ນ ມີຕຳບັກຫຸ່ງ ເຮັດແບບໄທຫັ້ນນະ. ໄຂ່ເຢ້ຽມ້າ. ເອີ ເຮັດໂຕນີ້ເປັນຊິກເນເຈີຂອງເຮົາ ແບບຫຼຽວເຂົ້າມາ ໂອ້ຍ ອັນນີ້ຂ້ອຍແນະນຳເດີ ນີ້ເມນູສຳລັບຮ້ານຂ້ອຍ ນີ້ຊິກເນເຈີ. ທຸກໆວັນຈັນ ທຸກໆວັນພຸດ ຂ້ອຍມີໂປຣໂມຊັນ ອັນນັ້ນອັນນີ້. ແບບຂ້ອຍຖາມແດ່ ປາແດກລາວເຮັດເອງບໍ່ ຫຼືລາວແບບ ເມື່ອກ່ອນກໍເຮັດ ແຕ່ວ່າດຽວນີ້ ໂອ້ ຄ້ານ. ຂ້ອຍມີປາແດກຂ້ອຍເອງເດ້. ນະ. ຂ້ອຍວ່າຊິຂາຍປາແດກຂ້ອຍເອງຢູ່ ແບຣນຂອງຂ້ອຍເອງຫັ້ນນະ. ຂ້ອຍເອົາມາຕົ້ມເອງ ເຮັດເອງເບິດ. ເຈົ້າຕ້ອງກິນຕຳບັກຫຸ່ງທຸກມື້. ເບິ່ງ ຂ້ອຍຊິເຮັດກວດໜ້ອຍໆມາຂາຍຄືກັນ ວ່າຊັ້ນ. ເອີ ກິນຕຳບັກຫຸ່ງໂຊທຸກມື້ເລີຍ ແລ້ວແບບ ເອົ້າ ປາແດກແຊບແທ້ຫຍັງນະ. ໂອ້ ປາແດກຂ້ອຍແຊບອີ່ຫຼີນະ ຢູ່ລົດທຣັກຂ້ອຍກໍຕຳ. ແຕ່ວ່າລາວອະເນາະ ລາວ ຄົນກໍຫຼາຍ ເມື່ອລາວກໍມີເງິນຫຼາຍເລີຍເດ້ເນາະ ສ່ວນກໍ ບໍ່ມີໃຜມີຫຼາຍ. ນັ້ນຄື ລາວຄື ບໍ່ມີໃຜມີຫຼາຍ ແຕ່ເບັກແຮມມີຫຼາຍເຮັດທຸລະກິດ ບໍ່ມີໃຜມີຫຼາຍ ຫາ. ລາວມີລູກມີເມຍແລ້ວບໍ່? ບໍ່ ບໍ່ ໂສດ. ຍັງໂສດ ຍັງໂສດຢູ່. ອໍ ວ່າກໍສະໜຸກຫາແລ້ວ ກໍບໍ່ມີຫັ້ນນະ. ຂ້ອຍກໍສະໜຸກຫາ ຂ້ອຍກໍບໍ່ມີຄອບຄົວ ຫາກິນນຳ ມື້ນີ້ກິນເບຍ ມື້ໜ້າພັກຜ່ອນ. ຄືນີ້ ຂ້ອຍຈະຢູ່ນີ້ດົນ ແລ້ວຂ້ອຍຈະຮູ້ວ່າມື້ນີ້ໄດ້ຂາຍ ມື້ນີ້ບໍ່ໄດ້ຂາຍ ແລ້ວຂ້ອຍຈະຢຸດ ຢຸດຖ້າເປັນວັນຈັນນະ. ວັນຈັນມັນເປັນແບບນີ້ບໍ່ ຄູ່ມື້ບໍ່ ຫຼືມີແຕ່ມື້ດຽວວະ? ແລ້ວແຕ່ມື້. ຄົນກໍອອກມາຫຼາຍມື້ນີ້ເນາະ ມັນກໍເປັນວັນອັນນັ້ນເນາະ ວັນຢຸດ ວັນຢຸດເດັກນ້ອຍຄືກັນ ຄົນກໍອອກມາຫຼາຍ. ເຮົາຢາກໃຫ້ຄົນມາລອງຈັກວັນສຸກ ວັນເສົາ ວັນອາທິດກ່ອນເນາະ. ເອົາແບບວ່າລົງທຶນແລ້ວໄດ້ເກັບເງິນຄືນຫັ້ນນະ ປະມານນີ້ ມັນຈຶ່ງມີ energy ແບບ ໂອ້ຍ ຂ້ອຍຕື່ນເຊົ້າມາ ຂ້ອຍໄປຕະຫຼາດ ຂ້ອຍ ເຖິງຈະນິດໜ້ອຍ ມັນກໍ energy ຂອງຂ້ອຍ ແບບຂ້ອຍມີພະລັງບວກຫັ້ນນະ. ຈັກໜ້ອຍມັນບໍ່ຖືກມື້ມາແລ້ວແບບ ເດືອນໜຶ່ງຈັກ 2 ເດືອນ ຂ້ອຍຊິເຮັດເອງ ຂ້ອຍ ອາຫານຂ້ອຍຊິເອົາອອກມາເຮັດແຊບໆເລີຍແຫຼະ ແຊບ ເຮັດແບບ signature ຂ້ອຍເລີຍແຫຼະ ແລ້ວກໍຊິມາສອນຄົນເຮັດ. ຂ້ອຍກໍມີນ້ຳຊອສຂ້ອຍເອງ ຂ້ອຍຕົ້ມ ຂ້ອຍເຮັດນ້ຳຂ້ອຍເອງເບິດ ຜັກໄທ ຊອສ stir fry ອີ່ຫຍັງຂອງຂ້ອຍເຮັດ. ເຈົ້າຕ້ອງແຕ່ງໂຕແບບ hip hop ເດີ ມັນເປັນ signature ຮ້ານ ໃຫ້ຂ້ອຍເປັນ hip hop ນີ້ hip hop ຄັກເລີຍ. ນີ້ມັນເປັນ character ຂອງເຈົ້ານີ້ນະ. ຢູ່ອາເມລິກາຂ້ອຍໃສ່ຊຸດ ເປັນຊຸດ ໃສ່ໝວກ ໃສ່ຫຍັງເບິດເລີຍ ເຮັດແບບແບກແນວຫັ້ນນະ ມັນເປັນແບບ character ຄືວ່າເຈົ້າຊິໃສ່ແບບຮ້ານເຂົ້າຜັດ hip hop ອີ່ຫຍັງກໍວ່າໄປຕົວະ ມັນເປັນ character ໃສ່ຊຸດຄົນລາວຫັ້ນເດ້. ມັນເປັນ character ຂອງເຈົ້າເດ້. ໂອເຄ ສອນເຮັດ take part ເອົາອີ່ຫຍັງ ກໍເຮັດ you know how to do it, right? ກໍບໍ່ໄດ້ຍາກ. Yeah. ກໍຄືຫັນສະກຣູ ຫັນສະກຣູອອກ ຫັນສະກຣູເຂົ້າຊື່ໆ. ນີ້ຂາຍອອກຫຍັງວະ? ມັນບໍ່ຢາກກິນຍຳຈີນຫວາ? ເລືອດແປງ. Got my boy Gat here, come chill with me. ສະບາຍດີນະແກະ. ສະບາຍດີ ສະບາຍດີ. ເຮັດ YouTube ເປັນຈັ່ງໃດລະ? How did YouTube Everything going good? Halfway. Oh, halfway, yeah. Okay. That's good. ຫາລູກເອົາອອກໃຫ້ຢູ່. ໃຫ້ລູກເຮັດໃຫ້ບໍ່? ອໍ ທິດໜຶ່ງແລ້ວ ທັນແລ້ວອອກແລ້ວ ທິດໜຶ່ງແລ້ວ. ໂອ້ ເພາະວ່າເຮົາຖ່າຍໄວ້ຫຼາຍເດ້ ຍັງເຫຼືອຫຼາຍຢູ່. ກໍໃຫ້ເພິ່ນຕັດ ຕັດແລ້ວ ຄັດ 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 ແລ້ວຕອນນີ້ ຍັງເຫຼືອຫຼາຍຢູ່ນີ້ ຫຼາຍຄລິບຢູ່. Yeah, that's good. You got a whole bunch of clip with me too. ຫຼາຍ ເຫັນອອກຫຼາຍ. So, you know, this could be my location right here ຂອງ Camp Yum Yum in Lao ນະຕອນນີ້ເນາະ. So, you know, it's packed right now. So today is Monday today, so it's a lot of people. So 7-Eleven right there. So I'm gonna have me a little cart like this. Just like how I do my food truck in the States, you know. So my cart just gonna be like this, you know. Like food truck right there. Yeah, just like that one, but mine just gonna be outdoor, you know, just, you know, it's gonna be right here. Mine's gonna post right here, Gat. Right here where you sit at, right there. Yeah, I'm gonna post right here, yeah. Yeah, this is my spot right here. Yeah. ອັນນັ້ນກໍຢູ່ຫຼັກ 19 ຢູ່ເປັນໄຟແດງ 19 over there. So, okay, my grand open gonna be this Friday. This coming Friday. What's the date? Let me check. Let me check the date, all right? This coming Friday. Friday, today Monday. Yeah, today is the 1st, so the 5th. The 5th, I'm gonna make my grand opening on the 5th, so yeah. Yep. I'm gonna do my grand opening, you know. So just come chill, just enjoy the environment. ລົດຊາດໜຶ່ງ ລາບເລືອດ ລົດຊາດໜຶ່ງ ຂະໜາດລວມກັນກ່ອນ. Some chicken. Gat say it's his first duck, chicken blood, duck blood. ເອົາລູກໂດດໃສ່ Duck blood. His first time here in Lao, he said. ໃສ່ lemon ຫຼາຍໆ. Let's see how it tastes like. ມັນຈະຄືຢູ່ອາເມລິກາບໍ່? ຄືຢູ່ອາເມລິກາ. ເຄີຍກິນຢູ່ ເຄີຍກິນເບີດແປ້ງທີ່ແລກຢູ່ລາວ. Very good. ແຊບ Yummy, yummy. Yum, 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 yum. How is it? ສາວເພິ່ນມາ. ສະບາຍດີ ມານັ່ງນະ ມາກິນ ເຈົ້າຍັງຢູ່ຫວາ? ເປັນຫຍັງ? ໂອເຄ ຂອບໃຈຫຼາຍເດີ. ໂອເຄ ບາຍບາຍ. Next time ເດີ. ເອື້ອຍນົກນັ້ນນີ້. ຮ້ານຍຳຈີນ. ຮ້ານຍຳຈີນ over here 7-Eleven ຢູ່ແຖວຫຼັກ 19 ນີ້. ຂອບໃຈເດີພໍ່ແມ່ພີ່ນ້ອງທີ່ຕາມເຮົາມາ ມື້ນີ້ຊິຢຸດໄປກ່ອນ. Thanks everybody for following, like, comment, subscribe. Catch me in the next video. Thanks.